ສະບາຍດີພີ່ນ້ອງຝັ່ງໄທ, ມື້ນີ້ເຈບ່າວລາວພູມໃຈສະເໜີ, ຢາກຈະໃຫ້ທຸກຄົນເຫັນອີກມຸມມອງໜຶ່ງຂອງໝໍລຳລາວ. ທີ່ຜ່ານມານີ້ຄືຂ້ອຍເຈບ່າວລາວເຮັດຂ່າວກ່ຽວກັບໝໍລຳໄທມາ ໂອ້ ເກືອບປີໜຶ່ງແລ້ວ, ແຕ່ບໍ່ເຄີຍເວົ້າກ່ຽວກັບໝໍລຳລາວ. ແລະ ມື້ນີ້ຈະມີຕົວຢ່າງໃຫ້ມາເຫັນ ຄືໝໍລຳລາວ, ຖ້າພວກເຈົ້າເຫັນ ພວກເຈົ້າໜ້າຈະຕົກອົກຕົກໃຈ ເປັນຫຍັງຈຶ່ງເຮັດໄດ້ຂະໜາດນີ້ເນາະ. ເຊິ່ງມັນຈະແຕກຕ່າງຈາກກັນຫຼາຍ. ມີຄລິບວິດີໂອສັ້ນໆ ທີ່ຊ່ວງນີ້ກຳລັງແຊກັນເປັນໄວຣັລຢູ່ໃນປະເທດລາວຂອງພວກເຮົາ ເຖິງໝໍລຳລາວ, ທ່ານຜູ້ຊົມ. ຄືພວກເຮົາຮູ້ຈັກກັນດີແລ້ວແຫຼະ, ໝໍລຳລາວ ໝໍລຳໄທກໍເປັນໝໍລຳທີ່ຮູບແບບອັນດຽວກັນ, ແຕ່ວ່າມັນຈະແຕກຕ່າງກະແລ້ວແຕ່ວົງເນາະ, ແຕ່ລະວົງມີຄວາມສາມາດຄົ້ນຄິດວິທີ ແລ້ວກໍຮູບແບບ ແລ້ວກໍມີເງິນມີຄຳບໍ່ ມາເຮັດໃຫ້ວົງຕົນເອງສາມາດຮຸ່ງເຮືອງເຫຼືອງເຫຼື້ອມໄດ້ເນາະ, ມີ ເຂົາເອີ້ນວ່າ ມີຄວາມທັນສະໄໝ, ມີເຄື່ອງສຽງທີ່ດີ, ມີໄຟແສງສີທີ່ຄັກ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ. ແຕ່ກົງກັນຂ້າມກັນເນາະ, ໝໍລຳລາວຂອງພວກເຮົາ, ເຮົາກໍເຂົ້າໃຈເລື່ອງເສດຖະກິດ ທັງຝັ່ງໄທ ແລະກໍຝັ່ງລາວ ມັນຄ່ອນຂ້າງວ່າແຕກຕ່າງກັນເນາະ. ຄືໄທນີ້ເປັນປະເທດທີ່ກຳລັງພັດທະນາ ແລະກໍຈະກ້າວເຂົ້າໄປທີ່ເປັນປະເທດທີ່ພັດທະນາແລ້ວ. ລາວນີ້ຍັງບໍ່ທັນຫຼຸດພົ້ນອອກຈາກດ້ອຍພັດທະນາ, ກຳລັງວາງເປົ້າໝາຍໄວ້ເປັນປີເປັນປີ, ເປັນສອງສາມຊ່ວງ ວ່າກຳລັງຈະເຂົ້າສູ່ປະເທດກຳລັງພັດທະນາ. ຄືໄທນີ້ກຳລັງຈະເຂົ້າສູ່ທີ່ປະເທດພັດທະນາແລ້ວ. ເພາະສະນັ້ນ ໂຄງສ້າງພື້ນຖານ ບໍ່ວ່າການເຮັດເປັນໝໍລອກໝໍລຳນີ້ ມັນຕ້ອງແຕກຕ່າງກັນແນ່ນອນເນາະ. ແລ້ວມີຄລິບນີ້ນີ້ເຂົາແຊກັນມານີ້ ໝໍລຳລາວແບກປືນອາກ້າຂຶ້ນເທິງເວທີ ເພາະວ່າ ຄົນທີ່ມາຊົມໝໍລອກໝໍລຳ ມັກເກີດເຫດທະເລາະວິວາດກັນ ວ່າຊັ້ນເດ. ແຕ່ຄລິບທີ່ຂ້ອຍໄປເບິ່ງແລ້ວ ຂ້ອຍປະເມີນແລ້ວ ມັນຄືຊິບໍ່ແມ່ນໝໍລຳ. ບຸກຄົນນີ້ຄືຊິບໍ່ແມ່ນໝໍລຳເນາະ. ທັງຝັ່ງໄທ ແລະກໍຝັ່ງລາວ ມັນກໍມີເຈົ້າໜ້າທີ່ເປັນເຊັ່ນດຽວກັນ. ຄືຝັ່ງໄທນີ້ ພວກເຮົາກໍຈະເຫັນເຈົ້າໜ້າທີ່ມາ, ແຕ່ວ່າເຈົ້າໜ້າທີ່ນີ້ມັນກໍມີສອງກໍລະນີ. ທັງຝັ່ງໄທນີ້ມີສອງໜ່ວຍງານ, ໜ່ວຍງານໜຶ່ງຄືເຈົ້າໜ້າທີ່ລັດ. ເຈົ້າໜ້າທີ່ລັດນີ້ກໍໄດ້ມາຈາກທັງຕຳຫຼວດກຸ່ມເນາະ, ຕຳຫຼວດກຸ່ມ ພາສາລາວເອີ້ນຕຳຫຼວດກຸ່ມ. ຄືຢູ່ຂົງເຂດໜຶ່ງນີ້ຫຼາຍໝູ່ບ້ານ ມັນຈະມີຫ້ອງການຕຳຫຼວດໜຶ່ງຫ້ອງການເນາະ, ເຂົາເອີ້ນວ່າ ສພ ບໍເນາະ, ສພ ສະຖານີຕຳຫຼວດນະ. ແລ້ວກໍຈະມີທັງອັນນ່າ ເຂົາເອີ້ນວ່າເຈົ້າໜ້າທີ່ປະຈຳໝູ່ບ້ານ ຫຼືພາສາລາວເອີ້ນວ່າ ອັນນ່າ ກອງຫຼອນບ້ານ ຫຼືວ່າຕຳຫຼວດບ້ານເນາະ ທ່ານຜູ້ຊົມເນາະ. ມັນຈະມີແນວນີ້ ຄືລາວກໍມີເຊັ່ນດຽວກັນ, ແຕ່ວ່າລາວເວລາທີ່ຫຼິ້ນໝໍລອກໝໍລຳ ທີ່ວ່າມີໝໍລຳໄປລົງບ້ານໃດບ້ານໜຶ່ງ ເຂດໃດເຂດໜຶ່ງນີ້ ບໍ່ມີດອກເອົາເຈົ້າໜ້າທີ່ຕຳຫຼວດມາ, ບໍ່ມີ. ຈະມີແຕ່ຕຳຫຼວດບ້ານ ຫຼືວ່າກອງຫຼອນບ້ານ ທີ່ພີ່ນ້ອງຊາວໄທເຮົາຢ້ານ, ຢ້ານກວ່າໝູ່ທີ່ວ່າມາທ່ຽວຢູ່ປະເທດລາວ ແລ້ວໄປນອນບ້ານຄົນລາວ, ຢ້ານແຕ່ນີ້ແຫຼະ ຕຳຫຼວດບ້ານ ຫຼືກອງຫຼອນບ້ານນີ້ແຫຼະ. ກອງຫຼອນບ້ານເປັນຫຍັງຈຶ່ງມີອາວຸດ? ມັນມີເນາະ, ມັນມີ ຄືໄທກໍຕ້ອງມີ. ໄທຢູ່ແຕ່ລະໝູ່ບ້ານນີ້ມີ, ລາວເຮົານີ້ກໍມີ, ບ້ານໜຶ່ງນີ້ເຂົາຈະໃຫ້ມີປືນປະຈຳນີ້ປະມານສາມເຖິງສີ່ກະບອກ. ບໍ່ວ່າຈະຢູ່ບ້ານນອກຄອກນາມີ, ອັນຫຼັກໆຕ້ອງມີປືນອາກ້າ ມີ 100% ປືນອາກ້ານີ້ເນາະ. ແລ້ວຕໍ່ມາກໍເປັນອີກຕົວໜຶ່ງກໍປືນອີ່ຫຍັງ? ປືນມັນເປັນຂອງຣັດເຊຍສອງອັນ, ແລ້ວຕໍ່ມາກໍມີ M16 ກໍມີບາງເຂດບາງບ້ານເດີ ມີເນາະທ່ານຜູ້ຊົມເນາະ ປະຈຳ. ແລ້ວມື້ນີ້ເວລາທີ່ມີບຸນມີການມີງານ ຄືຕຳຫຼວດບ້ານ ຫຼືວ່າກອງຫຼອນບ້ານນີ້ ຈະເປັນໜ້າທີ່ຜູ້ຮັບຜິດຊອບຄວາມສະຫງົບເນາະ, ຈະແບກປືນອາກ້າຍ່າງເລາະຢູ່ງານເລີຍເດີ, ແບກໂລດ ຄືເຫັນຄລິບຈະໃຫ້ພີ່ນ້ອງເບິ່ງນີ້ແຫຼະ, ແບກປືນອາກ້າ. ແຕ່ວ່າມັນແປກຄືວ່າ ແບກປືນອາກ້າ ແບກອາວຸດຄົບມືແລ້ວ ສຳຜັດວ່າບໍ່ໄປຍາມ ບໍ່ໄປນັ້ນໃດ ແລ້ວກໍມາເຕັ້ນນຳອັນນ່າ ບັນດາທ່ານຜູ້ຊົມ ຜູ້ຢູ່ທາງລຸ່ມເວທີກໍເຕັ້ນຟ້ອນນຳທ່ານຜູ້ຊົມໄປ ໂດຍທີ່ຕົນເອງຖືອາວຸດຢູ່. ອີກຜູ້ໜຶ່ງກໍຂຶ້ນໄປເທິງເວທີ ໃສ່ຊຸດລາຍທະຫານເນາະ ຂອງທະຫານກອງທັບລາວນີ້ແຫຼະ ແລ້ວກໍຮ້ອງເພງໄປເນາະ ແບກປືນອາກ້າໄປນຳ. ຜູ້ຢູ່ທາງລຸ່ມເວທີກໍຈັກຢ້ານ ຮູ້ຈັກບໍ່ຢ້ານ ຮູ້ບໍ່ຮູ້ ຄວັກເງິນໃຫ້ເປັນຕິບ, ແຕ່ຂ້ອຍຄິດວ່າບໍ່ຢ້ານດອກ ເຂົາຄືຄົນ ເປັນຄົນໝູ່ບ້ານດຽວກັນ ທ່ານຜູ້ຊົມ. ບຸນມື້ນີ້ເປັນບຸນບ້ານຂອງເຂົາ, ໃນເມື່ອມັນມີການມີງານເຮັດແລ້ວ ງານລະຕາມທີ່ເບິ່ງແລ້ວ ແຂກທີ່ບ້ານອື່ນມາທ່ຽວມາຊົມຄົງຈະໜີໄປໝົດແລ້ວ, ເຫຼືອແຕ່ທີມງານຂອງບ້ານເຂົາ, ມັນກໍເລີຍວ່າເຮັດແບບນີ້ໄດ້. ດຽວຈະເອົາຄລິບມາໃຫ້ທ່ານຜູ້ຊົມໄດ້ຮັບຊົມກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປເດີ ວ່າມັນມີຄວາມແຕກຕ່າງຄືກັນຄືແນວໃດ, ໄປເບິ່ງກັນເລີຍເນາະ. ຈັ່ງໃດທ່ານຜູ້ຊົມ? ຄັນຖ້າເປັນໝໍລຳຢູ່ທາງຝັ່ງໄທນີ້ ເຮັດໄດ້ແບບນີ້ຫຼືບໍ່? ສາມາດແບກອາວຸດ ແລະ ເຂົ້າໄປເຕັ້ນຢູ່ໃນງານບໍ່? ຂ້ອຍຄິດວ່າມັນຄົງຈະບໍ່ປອດໄພ ເພາະວ່າໜ້າຮ້ານໝໍລຳຂອງຝັ່ງປະເທດໄທນີ້ ດັ່ງທີ່ພວກເຈົ້າຮູ້ຈັກກັນດີ ແລະ ຂ້ອຍກໍໄດ້ຕິດຕາມເບິ່ງສຽງວິຫົກ ແລ້ວກໍກັບສາວນ້ອຍເພັດບ້ານແພງສອງວົງນີ້ ໂອ້ຍ ຄົນຢູ່ທາງໜ້າເຮືອນໝື່ນ ແລ້ວຈະໃຫ້ກອງຫຼອນບ້ານ ຫຼືວ່າຕຳຫຼວດບ້ານແບກອາວຸດແບບນັ້ນ ແລະ ເຂົ້າໄປເຕັ້ນໄປເຕີນ ມັນຄົງບໍ່ເໝາະສົມ. ຖ້າຫາກວ່າເຈົ້າໜ້າທີ່ທາງຝັ່ງປະເທດໄທເຮັດແບບນີ້ແມ້ ຄັນບໍ່ອອກຂ່າວໜ້າໜຶ່ງ ຄົງບໍ່ຖືກນາຍຕຳໜິຕິເຕືອນມາ ອາດຈະຖືກລົງໂທດດ້ວຍຊ້ຳໄປ ເພາະຕົວເອງມີອາວຸດ ຕິດອາວຸດ ແລ້ວໄປມົ້ວສຸມກັບອັນນັ້ນ ປະສົມປົນເປກັນ ແລະ ແບກອາວຸດຂຶ້ນໄປຮ້ອງເພງຢູ່ເທິງເວທີ ມັນກໍຄົງເປັນການບໍ່ເໝາະສົມ. ແຕ່ວ່າປະເທດລາວພວກເຮົາເຮັດໄດ້ ທ່ານຜູ້ຊົມ ເຮັດໄດ້. ແຕ່ວ່າອັນນີ້ເບິ່ງແລ້ວຄືຊິບໍ່ແມ່ນເຈົ້າໜ້າທີ່ຂອງພາກລັດ ເປັນເຈົ້າໜ້າທີ່ທີ່ເຂົາເອີ້ນວ່າຜູ້ໃຫຍ່ບ້ານຄວບຄຸມ. ໝູ່ບ້ານໜຶ່ງນີ້ຈະມີແຕ່ງຕັ້ງຜູ້ໃຫຍ່ບ້ານຂຶ້ນມາ ແລ້ວຜູ້ໃຫຍ່ບ້ານກໍຈະເລືອກອອກມາ ເລືອກຊາວໜຸ່ມປະຈຳໝູ່ບ້ານ ເອົາມາຈັກ 10 ປາຍ 20 ຄົນຕໍ່ໝູ່ບ້ານໜຶ່ງ ເຊິ່ງເຂົາເອີ້ນວ່າເປັນກອງກຳລັງປະຈຳໝູ່ບ້ານ ຫຼືວ່າຕຳຫຼວດບ້ານນັ້ນແຫຼະ. ກຸ່ມເຫຼົ່ານີ້ນີ້ ປີໜຶ່ງນີ້ຈະມີເຈົ້າໜ້າທີ່ຢູ່ທັງແຂວງ ທັງຈັງຫວັດ ໄປຝຶກ ໄປສອນ ໄປຝຶກອົບຮົມໃຫ້ ໄປຮຽນການທະຫານໃຫ້ເຂົາ ວິທີການໃຊ້ປືນ ການໃຊ້ອາວຸດເນາະ. ຄັນກໍລະນີວ່າຢູ່ເຂດນອກເກີດຫຍັງຂຶ້ນມາ ຄືຊຸມນີ້ນີ້ຈະເປັນຕົວແທນຂອງທະຫານຕຳຫຼວດ ສູ້ກ່ອນນະ ລໍຖ້າກອງກຳລັງຫຼັກເຂົ້າມາສົມທົບ. ມັນເປັນລັກສະນະແບບນີ້ທ່ານຜູ້ຊົມ. ໃນເມື່ອຊ່ວງນີ້ບໍ່ມີເສິກ ບໍ່ມີເສືອ ບໍ່ມີບັນຫາຫຍັງເລື່ອງຊາຍດົງຊາຍແດນ ເວລາມີບຸນມີງານ ກະກຸ່ມນີ້ແຫຼະເປັນຜູ້ຮັກສາຄວາມສະຫງົບ ເພື່ອປ້ອງກັນບໍ່ໃຫ້ໄວລຸ້ນທະເລາະວິວາດກັນ ກະແມ່ນກຸ່ມນີ້ແຫຼະ ແບກໃຫ້ສົດໆເຫັນໂລດເນາະທ່ານຜູ້ຊົມເນາະ. ເອົາ ຄລິບນີ້ກະເອົາເລື່ອງລາວໝໍລັອກໝໍລຳທາງຝັ່ງລາວ ຮູບແບບການຈັດໝໍລຳມາຝາກມາຕ້ອນ ມັນອາດຈະບໍ່ຄືກັນທາງປະເທດໄທ ແລະ ເວທີໝໍລຳກະອາດຈະເປັນເວທີນ້ອຍໆ ອາດຈະສ່ຳໝໍລຳຊິງ ຫຼື ວົງໝໍລຳຊິງບາງວົງກະຈະໃຫຍ່ກວ່າດ້ວຍຊ້ຳໄປ. ອັນນີ້ຄືເປັນການແລກປ່ຽນບົດຮຽນເດີວ່າ ທາງຝັ່ງລາວເຂົາມີໝໍລຳເຂົາເຮັດແນວໃດ ມີຄວາມແຕກຕ່າງບໍ່? ແຕກຕ່າງຢ່າງສິ້ນເຊີງ. ຄວາມຫຼູຄວາມຫຼາບໍ່ຕ້ອງໃຫ້ເວົ້າເຖິງ ເພາະວ່າເສດຖະກິດເຮົາກໍຮູ້ຈັກກັນດີ ທາງລາວຍັງເປັນປະເທດທີ່ທຸກຍາກຢູ່ ສະນັ້ນເຮັດກໍຕ້ອງເຮັດແບບປະຖົມປະຖານເນາະ. ກໍຫວັງວ່າພີ່ນ້ອງຊາວໄທຈະເຂົ້າອົກເຂົ້າໃຈ ໂດຍສະເພາະ FC ອຸ້ງອິງ FC ຮັກແພງ FC ນ້ອງອະອາຍ. ມື້ນີ້ເຈບໍ່ລາວເອົາມາຝາກມາຕ້ອນພຽງສ່ຳນີ້ ຂໍກ່າວຄຳວ່າສະບາຍດີ.